ສະບາຍດີພໍ່ແມ່ພີ່ນ້ອງ ທັງຢູ່ໃນປະເທດ ແລະ ຕ່າງປະເທດເນາະ, ໂດຍສະເພາະຢູ່ສະຫະລັດອາເມລິກາ. ມື້ນີ້ຂ້າພະເຈົ້າໄດ້ຂ່າວດີຈາກພໍ່ຕູ້ຈິມມີເນາະ, ເພິ່ນອອກມາປະກາດແຈ້ງການໃຫ້ພີ່ນ້ອງລາວທີ່ຢູ່ໃນອາເມລິກາ ທີ່ຖືສັນຊາດອາເມລິກາ ແລະ ກໍຖືພາສະປອດອາເມລິກາ. ຕອນນີ້ການຕໍ່ພາສະປອດລາວອາເມລິກາເນີ້ຍ ຜູ້ທີ່ຖືສັນຊາດອາເມລິກາເດີ ບໍ່ແມ່ນເລື່ອງຍາກອີກຕໍ່ໄປແລ້ວເນາະ. ຕອນນີ້ສາມາດຕໍ່ທາງອອນລາຍໄດ້ແລ້ວເນາະ, ແຕ່ວ່າຊິເປັນຈັ່ງໃດໃຫ້ເຂົ້າໄປຕິດຕາມໃນຄລິບຂອງພໍ່ຕູ້ຈິມມີໄດ້ເລີຍເນາະ ພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາແບ່ງປັນຂ່າວດີໜ້ອຍໜຶ່ງເນາະ ກ່ຽວກັບເລື່ອງກະຊວງຕ່າງປະເທດຂອງອາເມລິກາ ເຂົາເອີ້ນວ່າ State Department ໂອເຄ ປ່ຽນກົດໝາຍໜ້ອຍໜຶ່ງ ກ່ຽວກັບເລື່ອງໄປຕໍ່ພາສປອດອາເມລິກາ ພໍ່ແມ່ພີ່ນ້ອງ. ແຕ່ກີ້ໄປຕໍ່ພາສປອດອາເມລິກາ ຕ້ອງໄປເຮັດຢູ່ Post Office ບາງບ່ອນຕ້ອງໄດ້ນັດເປັນເດືອນ ເຂົາຄ່ອຍມີ opening ໄປຍື່ນ ໄປຕໍ່ພາສປອດ. ແຕ່ວ່າດຽວນີ້ເຂົາເຮັດໃຫ້ງ່າຍຂຶ້ນໜ້ອຍໜຶ່ງ ແປວ່າເຮົາໄປຕໍ່ພາສປອດອາເມລິກາທາງອອນລາຍ ພໍ່ແມ່ພີ່ນ້ອງ. ໂອເຄ ບໍ່ຕ້ອງໄປ Post Office ເຂົ້າອອນລາຍເລີຍ. ແປວ່າເຂົ້າໄປດາວໂຫຼດແອັບກໍໄດ້ຢູ່ໃນມືຖື ຫຼືວ່າເຂົ້າໄປເວັບໄຊ ເຂົາເອີ້ນວ່າ GOV plus ຕົວບວກ ໂອເຄ ຕົວບວກ ແລະ passport ເຂົ້າໄປແລ້ວໄປອັນນ່າ ເຮັດຕາມ instruction ໂອເຄ ເຮັດຕາມທີ່ເຂົາບອກວ່າເທື່ອລະຂັ້ນ ເທື່ອລະຂັ້ນ ເຮັດແນວໃດ ແລ້ວຈ່າຍອອນລາຍ ໂອເຄ ພໍ່ແມ່ພີ່ນ້ອງ ສະດວກ. ຖ້າຜູ້ໃດເຮັດບໍ່ເປັນ ຕ້ອງຫາຄົນ ລູກໆ ຫຼານໆ ຫຼືວ່າໝູ່ຄູ່ ຫຼືວ່າຄົນເຮັດວຽກນຳກັນ ຫຼືວ່າພີ່ໆ ນ້ອງໆ ຊ່ອຍໄປອັນນ່າ ໄປຕໍ່ ໂອເຄ apply ອອນລາຍ. ແຕ່ວ່າຈື່ມ້ຽນ ຖ້າເຮັດພາສປອດເຫຼັ້ມໃໝ່ ໂອເຄ ເຮັດອອນລາຍບໍ່ໄດ້ ເພາະວ່າຫຍັງ? ຕອນແລກຂ້າພະເຈົ້າເຫັນໃນເຟສບຸກ ແລ້ວຂ້າພະເຈົ້າບໍ່ໝັ້ນໃຈ ເລີຍໄປ Post Office ຢູ່ເມືອງຂ້າພະເຈົ້າຢູ່ ແລ້ວໄປຖາມໝູ່ຂ້າພະເຈົ້າ ເພິ່ນເປັນຄົນອາເມລິກາ ເພິ່ນເປັນຄົນເຮັດເອກະສານຍື່ນໄປໃຫ້ຄົນທີ່ວ່າຊິເອົາພາສປອດອາເມລິກາ ພໍ່ແມ່ພີ່ນ້ອງ. ຂ້າພະເຈົ້າຢາກແນ່ນອນວ່າແມ່ນຄວາມຈິງບໍ່ ແລ້ວໄປຖາມລາຍລະອຽດ ເພິ່ນກໍວ່າແມ່ນ. ດຽວນີ້ໄປຕໍ່ພາສປອດອາເມລິກາອອນລາຍໄດ້ ແຕ່ວ່າຖ້າຊິເຮັດເຫຼັ້ມໃໝ່ນະ ເທື່ອແລກໄປຍື່ນເອົາພາສປອດອາເມລິກາເທື່ອແລກ ເຮັດອອນລາຍບໍ່ໄດ້ ຕ້ອງໄປເຮັດຢູ່ Post Office. ແຕ່ກີ້ບາງຄົນເຂົາໂທມາວ່າ ໂອ້ ເຮັດພາສປອດຊິສົ່ງໄປບ່ອນ Immigration ບໍ? No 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 ພໍ່ແມ່ພີ່ນ້ອງ Immigration ແມ່ນພະແນກໜຶ່ງ ອັນນັ້ນແມ່ນເອົາບັດຂຽວ ເອົາ Work Permit ຫຼືວ່າເອົາສັນຊາດ ແຕ່ວ່າພາສປອດມັນອີກພະແນກໜຶ່ງ ອັນນີ້ກ່ຽວກັບເລື່ອງ State Department Secretary of State ໂອເຄ ອີກພະແນກໜຶ່ງ ສອງພະແນກມັນບໍ່ກ່ຽວກັນ. ເພາະຈັ່ງຊັ້ນ ບໍ່ແມ່ນຊິຍື່ນໄປບ່ອນ Immigration ບໍ່ໄດ້ ເຂົາຕີກັບຄືນ ດີບໍ່ດີເຂົາບໍ່ສົ່ງຄືນເງິນຫັ້ນນະ ຕ້ອງໄປເຮັດຢູ່ Post Office. ກ່ອນຊິໄປເຮັດ ບໍ່ແມ່ນວ່າທຸກໆ Post Office ເຂົາຊິອັນນະເຮັດພາສປອດ ບໍ່ແມ່ນ ຕ້ອງໂທໄປກ່ອນ ບາງບ່ອນກໍເຮັດ ບາງບ່ອນບໍ່ເຮັດ ເຂົ້າໃຈບໍ່ພໍ່ແມ່ພີ່ນ້ອງ? ປັດຈຸບັນນີ້ ຄ່າທຳນຽມເຮັດຕໍ່ພາສປອດ ຫຼືວ່າເຮັດພາສປອດໃໝ່ ລາຄາອັນດຽວກັນ 130 ຄ່າທຳນຽມ ແລະ ຄ່າ fee ທຸກຢ່າງ ບວກເຂົ້າມາ 226 ດອນ. ໂອເຄ ພໍ່ແມ່ພີ່ນ້ອງ ບໍ່ຄືແຕ່ກີ້ 150-60 ດຽວນີ້ມັນຂຶ້ນອີກ ຂຶ້ນລາຄາ ພໍ່ແມ່ພີ່ນ້ອງ ເຂົ້າໃຈບໍ່? ຖ້າຜູ້ໃດຍັງບໍ່ເຂົ້າໃຈ ໂທຫາແຫຼະ ພໍ່ຕູ້ຈິມມີແຫຼະ ຊິໄປຫາໃຜ ຊິຊ່ອຍເຕັມທີ່. ໂອເຄ ຖ້າຍັງບໍ່ເຂົ້າໃຈລາຍລະອຽດ ພໍ່ແມ່ພີ່ນ້ອງ. ເປັນຈັ່ງໃດພໍ່ແມ່ພີ່ນ້ອງ ຫຼັງຈາກໄດ້ຟັງຄລິບຂອງພໍ່ຕູ້ຈິມມີຜ່ານໄປແລ້ວ ຮູ້ສຶກຈັ່ງໃດເນາະ? ກະຢ່າລືມຄອມເມັນ ແລ້ວກະກົດໃຫ້ກຳລັງໃຈພໍ່ຕູ້ຈິມມີແດ່ເດີ. ເພິ່ນອອກມາແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບ ແລ້ວກະເພິ່ນອະນຸຍາດໃຫ້ແຊກັນໄປຫຼາຍໆ ຈັ່ງຊິໄດ້ຮັບຮູ້ນຳກັນເນາະ. ແລະທີ່ສຳຄັນກໍຢ່າລືມກົດໄລກົດແຊໃຫ້ຂ້າພະເຈົ້ານຳແດ່ເນາະ ຊ່ອງຮັກຄົນລາວເດີພີ່ນ້ອງ. ກະຊິໄດ້ ຢິບຢືມເອົາຄລິບຂອງພໍ່ຕູ້ຈິມມີອອກມາແຈ້ງໃຫ້ພໍ່ແມ່ພີ່ນ້ອງ ກໍຊິໄດ້ຢິບເອົາຄລິບຂອງພໍ່ຕູ້ຈິມມີອອກມາແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ແລ້ວກໍຕິດຕາມກັນໄປເລື້ອຍໆເນາະ ພີ່ນ້ອງເນາະ.